ຮັບສະໝັກກຳມະກອນປູກຝັງກ້ວຍ ແລະ ລ້ຽງງົວ ໃຫ້ແກ່ເຂດປະສົມ ຮ່ວງແອ່ງຢາລາຍ ອາກຣິໂກ ລາວ ບໍລິສັດລົງທຶນ ແລະ ຜະລິດທຸລະກິດກະສິກຳພາກໃຕ້ລາວ ຈຳກັດຜູ້ດຽວ, ມີເນື້ອທີ່ກວ່າ 28,000 ເຮັກຕາ, ດຳເນີນທຸລະກິດດ້ານການຜະລິດກະສິກຳຢູ່ແຂວງອັດຕະປື ແລະ ແຂວງເຊກອງ. ບໍລິສັດຈັດຕັ້ງດຳເນີນການຜະລິດ ປະກອບມີບັນດາກຸ່ມນິຄົມກ້ວຍ, ກຸ່ມນິຄົມລ້ຽງງົວປະສົມປະສານກັບການປູກຕົ້ນໄມ້ກິນໝາກ, ກຸ່ມນິຄົມໝາກມ່ວງ. ແຜນການລົງທຶນແຕ່ປີ 2025 ຫາປີ 2027 ກໍ່ສ້າງເຂດປະສົມການຜະລິດກະສິກຳຂະໜາດໃຫຍ່ ລວມມີ ການຜະລິດປູກຝັງກ້ວຍເກືອບ 9,000 ເຮັກຕາ, ລ້ຽງງົວ 130,000 ກວ່າໂຕ ໃນເນື້ອທີ່ເກືອບ 7,000 ເຮັກຕາ, ສົມທົບກັບການປູກຕົ້ນໄມ້ກິນໝາກຊະນິດອື່ນໆ, ຕົ້ນໝາກມ່ວງ 1,000 ເຮັກຕາ, ໝາກສົ້ມໂອ 3,100 ເຮັກຕາ, ການຜະລິດປູກຫຍ້າ 2,800 ເຮັກຕາ, ແມ່ນເພື່ອເປັນເຈົ້າການສະໜອງແຫຼ່ງສະບຽງອາຫານໃຫ້ງົວ. ການລົງທຶນໃນເຂດອຸດສາຫະກຳປະກອບມີ ໂຮງງານຜະລິດເຄື່ອງຫຸ້ມຫໍ່, ໂຮງງານຜະລິດພລາສຕິກ, ໂຮງງານປຸງແຕ່ງໝາກໄມ້ຂັ້ນຕົ້ນ, ໂຮງງານປຸງແຕ່ງໝາກໄມ້, ໂຮງງານກົນຈັກ, ໂຮງງານປຸງແຕ່ງຜະລິດຕະພັນເຄື່ອງປ່າຂອງດົງ, ໂຮງງານຜະລິດເມັດອັດໄມ້ ແລະ ໂຮງງານອື່ນໆ. ບໍລິສັດສຸມໃສ່ລົງທຶນກໍ່ສ້າງພື້ນຖານວັດຖຸເພື່ອອຳນວຍຄວາມສະດວກ ຮັບໃຊ້ຊີວິດການເປັນຢູ່ຂອງຜູ້ອອກແຮງງານ, ເພື່ອສ້າງສະພາບແວດລ້ອມການເຮັດວຽກທີ່ສະດວກສະບາຍດ້ານວັດທະນະທຳ. ການກໍ່ສ້າງເຮືອນພັກໃຫ້ແຮງງານໃຫ້ມີຄົບຊຸດ, ຕຽງນອນ, ຕູ້, ພັດລົມ, ລະບົບໄຟຟ້າ ແລະ ນ້ຳສະອາດ. ຕິດຕັ້ງລະບົບກອງນ້ຳສະອາດຢູ່ໂຮງງານ ແລະ ກຸ່ມນິຄົມ ເພື່ອສະໜອງນ້ຳສະອາດໃຫ້ແກ່ເຂດທີ່ຢູ່ອາໄສຂອງແຮງງານ. ຈັດຕັ້ງເຮືອນຄົວລວມ, ສວນຜັກເພື່ອສະໜອງສະບຽງອາຫານສົດ ຮັບໃຊ້ໃນອາຫານປະຈຳວັນຂອງແຮງງານ. ລົງທຶນສ້າງຮ້ານສະດວກຊື້ທີ່ບໍ່ຫວັງຜົນກຳໄລ, ມີສິນຄ້າຫຼາກຫຼາຍ, ເຄື່ອງກິນສຳເລັດຮູບ, ເຄື່ອງໃຊ້ໃນຄົວເຮືອນ ແລະ ສິນຄ້າທີ່ຈຳເປັນ. ຈັດຕັ້ງເຮືອນລ້ຽງເດັກຂັ້ນອະນຸບານໃຫ້ລູກກຳມະກອນ. ຈັດຕັ້ງຫ້ອງພະຍາບານເພື່ອປະຕິບັດການປະຖົມພະຍາບານເບື້ອງຕົ້ນ. ຈັດຕັ້ງເຂດຫຼິ້ນກິລາຕ່າງໆ ເຊັ່ນ ເດີ່ນບານເຕະ, ບານສົ່ງ, ຕີດອກປີກໄກ່. ໃນປີ 2025 ບໍລິສັດລົງທຶນ ແລະ ຜະລິດທຸລະກິດກະສິກຳພາກໃຕ້ລາວ ຈຳກັດຜູ້ດຽວ ມີຄວາມຕ້ອງການຮັບສະໝັກກຳມະກອນເຂົ້າເຮັດວຽກຢູ່ບັນດາກຸ່ມນິຄົມຜະລິດກ້ວຍ ແລະ ກຸ່ມນິຄົມຜະລິດລ້ຽງງົວ ໂດຍມີຕຳແໜ່ງດັ່ງນີ້: ກຳມະກອນປູກກ້ວຍໃໝ່ 1,000 ຄົນ. ລາຍລະອຽດໜ້າວຽກ: ປັກຫຼັກຕຳແໜ່ງໜານປູກກ້ວຍ, ເຊື່ອມກັບທໍ່ນ້ຳ, ຂົນແນວພັນຫາໜານປູກ, ຂຸດຂຸມ, ຖົມດິນ, ໃສ່ຝຸ່ນຊີວະພາບ, ຝຸ່ນເຄມີ, ປູກກ້ວຍ. ກຳມະກອນອະນາໄມສວນກ້ວຍ 3,000 ຄົນ. ລາຍລະອຽດໜ້າວຽກ: ເສຍຫຍ້າ, ຫົດນ້ຳ, ຕັດໃບ, ອະນາໄມສວນ, ສັບໜໍ່ກ້ວຍ, ໃສ່ຝຸ່ນຊີວະພາບ, ຝຸ່ນເຄມີ, ສີດຢາຂ້າແມງໄມ້, ຈຳກັດຕົ້ນທີ່ເປັນພະຍາດ, ປູກຄືນ. ກຳມະກອນໂຮງງານຫຸ້ມຫໍ່ກ້ວຍ 2,000 ຄົນ. ລາຍລະອຽດໜ້າວຽກ: ການປຸງແຕ່ງເບື້ອງຕົ້ນ, ຈັດປະເພດກ້ວຍ, ຫໍ່ໝາກກ້ວຍ, ເຮັດຄວາມສະອາດໂຮງງານຫຸ້ມຫໍ່. ກຳມະກອນປູກບົວລະບັດ ແລະ ເກັບກ່ຽວຫຍ້າ 400 ຄົນ. ລາຍລະອຽດໜ້າວຽກ: ປູກຫຍ້າ, ເສຍຫຍ້າເຮື້ອ, ໃສ່ຝຸ່ນ, ຫົດນ້ຳ ແລະ ເກັບກ່ຽວ. ກຳມະກອນເບິ່ງແຍງດູແລງົວ ແລະ ລູກງົວ 400 ຄົນ. ລາຍລະອຽດໜ້າວຽກ: ອະນາໄມພື້ນທີ່ໃຫ້ອາຫານ, ຫ້ອງກິນນ້ຳ, ປ່ອຍງົວ ແລະ ຕິດຕາມງົວຢູ່ເຂດທົ່ງຫຍ້າ, ແບ່ງປະເພດງົວ, ປະຕິບັດມາດຕະການປ້ອງກັນພະຍາດງົວຫາລູກງົວ. ກຳມະກອນປຸງແຕ່ງອາຫານໃຫ້ງົວ, ຝຸ່ນຊີວະພາບ, ຝຸ່ນຮອງຄອງ 200 ຄົນ. ລາຍລະອຽດໜ້າວຽກ: ປະຕິບັດດຳເນີນສາຍສົ່ງການຜະລິດ, ຮັບວັດຖຸດິບ, ປະຕິບັດການທຳຄວາມສະອາດທົ່ວໄປຂອງເຄື່ອງຈັກ ແລະ ພື້ນທີ່ເຮັດວຽກ. ຄວາມຕ້ອງການທົ່ວໄປ, ປະເພດຊາຍອາຍຸ 18 ຫາ 40 ປີ, ຍິງ 18 ຫາ 35 ປີ, ສຸຂະພາບແຂງແຮງດີ, ລະດັບວັດທະນະທຳຮູ້ພາສາລາວ. ບຸລິມະສິດແມ່ນໃຫ້ມີປະສົບການໃນການກະເສດໃນທ້ອງຖິ່ນ, ເປັນແຮງງານໂສດ ຫຼື ຄູ່ຜົວເມຍທີ່ເຮັດວຽກຢູ່ບໍລິສັດດຽວກັນ. ນະໂຍບາຍ ແລະ ລະບຽບການຂອງບໍລິສັດ. ສຳລັບກຳມະກອນຝຶກງານ, ບໍລິສັດຈະມີຊັບຊ້ອນໃຫ້ຝຶກງານໂດຍຈ່າຍເງິນເດືອນແຕ່ 4,500,000 ຫາ 5,300,000 ກີບ ຕໍ່ 26 ວັນ. ຫຼັງຈາກຝຶກງານແລ້ວ ຈະໄດ້ເງິນເດືອນແຕ່ 5,300,000 ຫາ 5,600,000 ກີບ ຕໍ່ 26 ວັນ. ສຳລັບກຳມະກອນທີ່ມີໃບປະກາດຊັ້ນກາງ ສາຍປູກຝັງລ້ຽງສັດ, ສັດຕະວະແພດ, ບໍລິສັດຈະຈ່າຍເງິນເດືອນແຕ່ 5,300,000 ກີບ ຫາ 6,000,000 ກີບ ຕໍ່ 26 ວັນ. ບໍລິສັດຈ່າຍເງິນສອງຄັ້ງຕໍ່ເດືອນ, ງວດທີ 1 ແຕ່ວັນທີ 1 ຫາວັນທີ 5, ງວດທີ 2 ແຕ່ວັນທີ 15 ຫາວັນທີ 20. ກ່ຽວກັບນະໂຍບາຍ ແລະ ສະຫວັດດີການ, ຜູ້ອອກແຮງງານທີ່ໄດ້ເຊັນສັນຍາແຮງງານ ເຮັດວຽກຍາວນານ ແລະ ເຂົ້າປະກັນໄພຄົບຖ້ວນ, ປະກັນສັງຄົມສຸຂະພາບ ຕາມລະບຽບການຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ບໍລິສັດຈັດທີ່ພັກໃຫ້ຟຣີ ລວມທັງຄ່າໄຟຟ້າ ແລະ ນ້ຳໃຊ້ໃນຊີວິດປະຈຳວັນໃຫ້ຜູ້ອອກແຮງງານ. ແຮງງານແຕ່ລະຄົນໄດ້ລ້ຽງເຂົ້າສາມຄາບຕໍ່ມື້ເຮັດວຽກ. ເວລາເຮັດວຽກແມ່ນ 8 ຊົ່ວໂມງຕໍ່ມື້, ພັກວັນອາທິດທຸກໆອາທິດ ຫຼື ມື້ໃດກໍໄດ້ໃນອາທິດຕາມຄວາມຕ້ອງການຂອງການດຳເນີນການຜະລິດ ແລະ ທຸລະກິດ. ທຸກໆເດືອນ ແຕ່ລະບ້ານມີງານບຸນ, ບຸນບ້ານ. ຖ້າຫາກມື້ບຸນຕົງກັບວັນເຮັດວຽກປົກກະຕິໃນອາທິດ, ກໍຈະໃຫ້ພັກ ແລະ ຊັບຊ້ອນໃຫ້ເຮັດທົດແທນໃນວັນອາທິດຂອງທິດຕໍ່ໄປ. ພັກປະຈຳປີຕາມຂໍ້ກຳນົດຂອງກົດໝາຍແຮງງານລາວ. ບໍລິສັດຈັດຕັ້ງກວດສຸຂະພາບປະຈຳປີໃຫ້ແກ່ຜູ້ອອກແຮງງານ. ໄດ້ຮັບນະໂຍບາຍເບິ່ງແຍງຊີວິດການເປັນຢູ່ຫຼາຍຢ່າງເຊັ່ນ ຈັດງານບຸນປີໃໝ່ລາວ, ບຸນອອກພັນສາຕາມຮີດຄອງປະເພນີທີ່ສືບມາແຕ່ບູຮານຢູ່ເຂດຫໍພັກລວມ ໃຫ້ພະນັກງານກຳມະກອນທີ່ບໍ່ໄດ້ກັບເມືອບ້ານ. ນອກນີ້, ບໍລິສັດຈັດຕັ້ງເຮືອນລ້ຽງເດັກໃຫ້ລູກຫຼານຂອງກຳມະກອນ, ຮ້ານສະດວກຊື້, ສະໜອງອາຫານ, ຮັບປະກັນຄຸນນະພາບ, ລາຄາຖືກໃຫ້ແກ່ກຳມະກອນໄດ້ຕິດໜີ້ ແລະ ຫັກຜ່ານເງິນເດືອນແຕ່ລະງວດ. ກຳມະກອນທັງໝົດຈະໄດ້ຮັບການແນະນຳ ແລະ ຝຶກອົບຮົມເຕັກນິກພື້ນຖານກ່ອນເຂົ້າເຮັດວຽກ, ເຂົ້າຮ່ວມຮຽນຝຶກອົບຮົມ, ຍົກສູງວິຊາຊີບແຕ່ລະໄລຍະ ແລະ ເປັນປົກກະຕິ. ທີ່ຢູ່ຕິດຕໍ່ສົ່ງເອກະສານສະໝັກເຮັດວຽກ. ບໍລິສັດລົງທຶນ ແລະ ຜະລິດທຸລະກິດກະສິກຳພາກໃຕ້ລາວ ຈຳກັດຜູ້ດຽວ, ຫຼັກ 30, ບ້ານຫາດຊັນ, ເມືອງໄຊເສດຖາ, ແຂວງອັດຕະປື, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານ ສັກສີ ສີມາລາ ຮັບຜິດຊອບເຂດໃຕ້ ໄຊເສດຖາ, ເບີໂທ 020 9125 2239. ທ່ານ ສະຫງວນໄຊ ກິມມີລິເສນ ຮັບຜິດຊອບເຂດເຊກອງ 020 9749 6308. ທ່ານ ວື ບຳເນັງ ຮັບຜິດຊອບເຂດເໜືອ ໄຊເສດຖາ 020 9133 5549. ທ່ານ ບຸຍ ງອກດົງ ຮັບຜິດຊອບເຂດນ້ຳກົງ ຫາເມືອງພູວົງ 030 4983032. ເອກະສານສະໝັກວຽກປະກອບມີ ໃບລົງທະບຽນສະໝັກວຽກ, ໃບປະກາດ, ໃບຢັ້ງຢືນ ສຳລັບກຳມະກອນທີ່ມີລະດັບສຶກສາຊັ້ນກາງ, ບັດປະຈຳໂຕ, ມີກຳນົດການນຳໃຊ້ 2 ເດືອນຂຶ້ນໄປ, ໃບກວດສຸຂະພາບ, ປຶ້ມສຳມະໂນຄົວ, ໃບແຈ້ງເກີດ ສຳລັບກຳມະກອນທີ່ມີລະດັບສຶກສາຊັ້ນກາງ. ໝາຍເຫດ: ບໍລິສັດຈະບໍ່ເກັບຄ່າໃຊ້ຈ່າຍໃດໆເມື່ອສະໝັກວຽກ. ດ້ວຍແຜນການຂະຫຍາຍຂະໜາດການຜະລິດເຂດປະສົມຫ່ວງແອ່ງຢາລາຍ ອາກຣິໂກ ລາວ ຍິນດີຕ້ອນຮັບແຮງງານເຂົ້າຮ່ວມສະໝັກວຽກ ເພື່ອມີໂອກາດພັດທະນາ ແລະ ຕິດພັນຍາວນານພ້ອມບໍລິສັດ.